ເນາະ ລາວເຮົານີ້ ເຮົາກໍມີຄວາມບົກຜ່ອງຢູ່ຫຼາຍແນວແທ້ ເພາະວ່າພວກເຮົາໄດ້ເປັນບ້ານແຕກສະແຫຼກຂາດມາດົນນານພໍສົມຄວນ. ເຮົາຂາດທີ່ເພິ່ງ ຂາດຜູ້ປົກຄອງ ແຕກສະທົ່ວໂລກກ່ອນມານີ້ນະເນາະ. ຂ້ານ້ອຍໄດ້ມອງເຫັນແນວນັ້ນ ຫຼືວ່າຜິດບໍ ຖືກບໍ ຂ້ານ້ອຍເປັນໃນນາມເປັນລູກເປັນຫຼານທີ່ວ່າມາໃຫຍ່ຢູ່ຕ່າງປະເທດ ກໍຢາກຄ່ອຍພິຈາລະນາຊ່ວຍ ຄັນຜິດກໍຖິ້ມໄປ ຄັນວ່າຖືກບ່ອນໃດຈັ່ງຄ່ອຍຟັງ ຈັ່ງຄ່ອຍເອົາເນາະ. ຫາກຜິດພາດແນວໃດກໍໂທມາເວົ້າອອກຄວາມຄິດຄວາມເຫັນ ເພື່ອໃຫ້ເຮົາຫັ້ນນະໄດ້ມີທາງອອກຊ່ວຍກັນເນາະ. ບໍ່ວ່າແຕ່ຊິແມ່ນວຽກຂອງຊາດເຮົາ ຫຼືວ່າວຽກຂອງຢູ່ປະເທດສະຫະລັດອາເມລິການີ້ເນາະ. ສະນັ້ນ ໃນນາມເຮົາເປັນປະຊາຊົນລາວເນາະ ທີ່ວ່າມາເປັນຊິຕິເຊັນຢູ່ປະເທດສະຫະລັດອາເມລິການີ້ ເຮົາຊິບໍ່ເໜັງບໍ່ຕິງ ເຮົາຊິເປັນປະຊາຊົນແບບນອນຫຼັບຂັບຊິດຢູ່ ມັນກໍບໍ່ດີເນາະ. ເລື່ອງວຽກງານຂອງປະເທດຊາດບ້ານເມືອງນີ້ນະ ເຮົາຕ້ອງເປັນຜູ້ໜຶ່ງທີ່ວ່າຕ້ອງເປັນແຮງຊ່ວຍກັນ ບໍ່ວ່າຊິຢູ່ພາຍໃນປະເທດສະຫະລັດອາເມລິກາ ຫຼືວ່າຢູ່ປະເທດຂອງລາວເຮົາ ຫຼືວ່າແນວໃດກໍດີ ເຮົາຕ້ອງໄດ້ສົນໃຈ ໄດ້ເອົາໃຈໃສ່ເລື່ອງວຽກການປົກຄອງ ການເມືອງຂອງປະເທດທີ່ເຮົາຮັກເນາະ. ປະເທດສະຫະລັດອາເມລິກາ ພວກເຮົາກໍຮັກ ຂ້ານ້ອຍຮັກປະເທດສະຫະລັດອາເມລິກາເນາະ ຮັກ ເພາະວ່າຫຍັງ ມາໃຫຍ່ຢູ່ນີ້ ປະເທດສະຫະລັດອາເມລິການີ້ ເພິ່ນໄດ້ຊ່ວຍພວກເຮົາໄດ້ພົ້ນຈາກໄພພິບັດ ຫຼືວ່າຄັນປະເທດສະຫະລັດອາເມລິກາບໍ່ຊ່ວຍ ຂ້ານ້ອຍກໍບໍ່ຮູ້ວ່າຊີວິດຊິເປັນແນວໃດ ເພາະວ່າໄດ້ສະພັດສະພອຍຈາກບ້ານຈາກເມືອງມາເນາະ. ທ່ານໃດໄດ້ໄປປະເທດອື່ນກໍຊິດີ ແຕ່ວ່າຂ້ານ້ອຍໄດ້ມາຕົກຢູ່ປະເທດສະຫະລັດອາເມລິການີ້ແລ້ວ ແມ່ນວ່າໄດ້ປະກອບສ່ວນນຳເພິ່ນ ເພາະວ່າຂ້ານ້ອຍຮັກເນາະ ຂ້ານ້ອຍກໍຊ່ວຍປົກປ້ອງຄືກັນ ເປັນຜູ້ໜຶ່ງທີ່ວ່າຢູ່ໃນ ຕ້ອງເບິ່ງແຍງຄືກັນ ເຮົາຕ້ອງໄດ້ເປັນຜູ້ໜຶ່ງທີ່ວ່າໄດ້ເປັນຜູ້ເປັນຫູເປັນຕາຊ່ວຍກັນເນາະ. ບໍ່ແມ່ນເຮົາຊິເກີດເປັນຄົນຊື່ໆລ້າໆ ບໍ່ເຮັດຫຍັງ ມັນບໍ່ເປັນປະໂຫຍດໃຫ້ຊີວິດທີ່ເຮົາໄດ້ເກີດມາເປັນຄົນເນາະ. ເລື່ອງການເມືອງນີ້ນະ ຄັນເຮົາບໍ່ຫຼິ້ນນະ ການເມືອງກໍຫຼິ້ນເຮົາເນາະ. ບໍ່ແມ່ນວ່າເຮົາຊິປ່ອຍໃຫ້ຜູ້ອື່ນ ຜູ້ໃດຢາກເຮັດລະເຮັດເນາະ ເຮົາກໍບໍ່ສົນໃຈບໍ່ເຮັດ ຜູ້ອື່ນເຮັດເຮົາກໍເບິ່ງແຕ່ຜູ້ອື່ນແນວນີ້ເນາະ. ປົກກະຕິແລ້ວລາວເຮົາຄິດແນວນັ້ນ ຂ້ານ້ອຍຄິດວ່າມັນບໍ່ຖືກ ບໍ່ຄ່ອຍຖືກ ມັນເປັນການທີ່ວ່າບໍ່ເປັນພະລັງແຮງ ຜູ້ໃດກໍຊິຄິດແນວນັ້ນແລ້ວ ມັນກໍບໍ່ແຂງແຮງເນາະ. ເຮົາຕ້ອງໄດ້ສູ້ຊ່ວຍກັນ ໄດ້ເບິ່ງແຍງ ໄດ້ຊ່ວຍກັນ ເພາະວ່າເຮົາເກີດມາເປັນມະນຸດຢູ່ໃນແຜ່ນດິນຕອນໃດຄືກັນນະ. ໃນເມື່ອເຮົາມີສັດຕູ ເຮົາມີຄົນພານ ເຮົາຕ້ອງໄດ້ຊ່ວຍກັນເນາະ ຊ່ວຍກັນປົກປ້ອງ ຊ່ວຍກັນທຳມາຫາກິນເນາະ ເພື່ອໃຫ້ຊີວິດມີຄວາມສຸກ ມີສັນຕິສຸກເນາະ. ຄັນວ່າຜູ້ໃດຊິຂຶ້ນມາເປັນ President ແບບທີ່ວ່ານຳພາໄປແນວບໍ່ຖືກບໍ່ຕ້ອງ ມັນກະເຮັດໃຫ້ເສຍ ເຫັນບໍ່? ຄືພວກເຮົາດຳລົງຊີວິດຢູ່ປະເທດສະຫະລັດອາເມລິການີ້ນະ ມາຊ້ານານເນາະ ໄດ້ 10 ກວ່າປີຜ່ານມາແລ້ວ ການງານຫາຍເບິດເນາະ. ຍັງທີ່ຄ້າງຢູ່ໃນປັດຈຸບັນນີ້ກໍບໍ່ມີເທົ່າໃດເປີເຊັນຫັ້ນນະ ແບບທີ່ວ່າເຮັດໃຫ້ສັງຄົມເຮົາຢູ່ໃນປະເທດສະຫະລັດອາເມລິການີ້ ຫາງານຫາການຍາກ ຄ່າຄອງຊີບມີຫຍັງກໍເຮັດໃຫ້ຝືດເຄືອງເຂົ້າ ເພາະວ່າຄົນຫັ້ນນະບໍ່ມີການບໍ່ມີງານຫຼາຍເນາະ. ສະນັ້ນ ກໍຢາກຂໍໃຫ້ເຮົາຫັ້ນນະ ຄົນລາວ ເຮົາເປັນຄົນລາວເນາະ ເຮົາກໍຕ້ອງໄດ້ຄິດຫາບັນຫາຂອງບ້ານຂອງເມືອງທີ່ເຮົາຢູ່. ບໍ່ຮູ້ເດ ຂ້ານ້ອຍໂລດ ຂ້ານ້ອຍເປັນແນວນີ້ເນາະ. ມີບາງທ່ານເພິ່ນຖາມ ເອື້ອຍມາລີ ເຈົ້າຫັ້ນມັກເວົ້າເລື່ອງການເມືອງເນາະ ເຈົ້າເປັນແນວນີ້ມາແຕ່ໃດ ວ່າແມ່ນ ເປັນແນວນີ້ມາແຕ່ໃດເນາະ. ແລ້ວກໍຮູ້ຈັກກັບຜູ້ຊາຍແບບທີ່ວ່າເພິ່ນເປັນພໍ່ເຮືອນບໍ ຫຼືວ່າແມ່ນຫຍັງ ແຕ່ວ່າບໍ່ສົນໃຈເລື່ອງນີ້ຫັ້ນນະ ມັນກໍເຮັດໃຫ້ຂ້ານ້ອຍຫັ້ນມີຄວາມຮູ້ສຶກວ່າມຸດມັດເນາະ. ການທີ່ເປັນ ຜູ້ຊາຍເປັນພໍ່ເຮືອນນີ້ຕ້ອງໄດ້ຄິດເລື່ອງນີ້ກວ່າຜູ້ຍິງ ຄັນຊິເວົ້າລະ. ແຕ່ວ່າປົກກະຕິແລ້ວ ມາເຫັນສັງຄົມເຮົາໂດຍລວມຫັ້ນ ແປວ່າບໍ່ຄ່ອຍໃສ່ໃຈເນາະ ເລື່ອງບັນຫາຂອງຊາດຄືກັນ. ບັນຫາ ຄືເຮົາຢູ່ຕ່າງປະເທດນີ້ ຍາມເພິ່ນເລືອກ President ນີ້ ກໍຫວັງວ່າທຸກໆທ່ານຫັ້ນອອກໄປ ແລ້ວກໍເອົາໃຫ້ມັນຖືກເນາະ ຜູ້ໃດ ພັກໃດທີ່ວ່າ ຢາກຊ່ວຍໃຫ້ປະເທດບ່ອນເຮົາຢູ່ນີ້ເຂັ້ມແຂງ ໃຫ້ມີການມີງານ ແລ້ວກໍປ້ອງກັນສັດຕູຫັ້ນໃຫ້ເຂັ້ມແຂງຫັ້ນນະເນາະ ແລ້ວກໍບໍ່ໄປພ້ອມທາງຄອມມິວນິດພຸ້ນຫັ້ນນະ. ບໍ່ແມ່ນວ່າ ກໍແມ່ນຢູ່ວ່າອັນນັ້ນເຂົາ ແຕ່ວ່າກ່ອນເຮົາຊິໄປຊ່ວຍເຂົາ ເຮົາຕ້ອງມີມາດຕະການຂອງປະເທດເຮົາ ທີ່ວ່າປະເທດເຮົານີ້ເປັນປະເທດເສລີ. ຄັນເຮົາໄປຊັບພອດເຂົາ ກໍແປວ່າເຮັດໃຫ້ປະເທດຄອມມິວນິດຫັ້ນນະ ມີພາວເວີຂຶ້ນມາ ແລ້ວເຂົາກໍມາສູ້ກັບເຮົາ ເຫັນບໍ່? ມັນເປັນແນວນັ້ນເນາະ ຄືປະເທດໂຊວຽດຫັ້ນແຫຼະ ເຂົາອຶດເຂົາຫິວ ເຮົາກໍໄປຂາຍອາຫານ ເອົາອາຫານໄປໃຫ້ເຂົາກິນ ເຂົາກິນອີ່ມຕຸ້ຍພີດີງາມແລ້ວ ເຂົາກໍເຮັດນິວເຄລຍຊິມາຍິງເຮົາຢູ່ຄູ່ມື້ ຕຽມໃສ່ພວກເຮົາຢູ່ຄູ່ມື້ຊັ້ນນະ. ສະນັ້ນ ຂ້ານ້ອຍເຫັນວ່າບໍ່ຄັກເນາະ ຂ້ານ້ອຍຫັ້ນຄິດວ່າ ບໍ່ຮູ້ເດ ຂ້ານ້ອຍມັກຢາກຊ່ວຍເນາະ ບັນຫາຂອງຊາດເຮົາຫັ້ນນະເນາະ. ເຖິງຢ່າງໃດກໍດີເນາະ ມື້ນີ້ຫັ້ນຂ້ານ້ອຍກໍໄດ້ເປີດຕະຫຼົກແດ່ ມ່ວນໆແດ່ເນາະ ຕະຫຼົກຂອງພວກທີ່ເພິ່ນຕະຫຼົກໄປຫັ້ນນະເນາະ ເພາະວ່າສາມີເພິ່ນມັກໄດ໋ຫັ້ນ ເພິ່ນຫັ້ນມັກຢາກເບິ່ງແນວມ່ວນໆເດ້ ສະບາຍໆເດ້ເນາະ ພໍຢູ່ເຮືອນນີ້ນະ. ສະນັ້ນຂ້ານ້ອຍກໍເປີດໃຫ້ເພິ່ນເບິ່ງ ເພິ່ນວ່າເອົາອອກທີວີ ເພິ່ນວ່າໃຫ້ຄົນໄດ້ຟັງນຳເນາະ. ຂ້ານ້ອຍຢາກອ່ານ ຫາກທ່ານໃດບໍ່ໂທເຂົ້າມາເນາະ ຂ້ານ້ອຍ ແນວໃດເນາະ ເຮົາຊິມີຄວາມຖືກຕ້ອງປອງດອງກັນເນາະ ເວົ້າເລື່ອງຊາດຂອງເຮົາ ແນວໃດພວກເຮົາຊິເຂົ້າໃຈກັນ. ສຳລັບຂ້ານ້ອຍຄິດ ແນວໃດເຮົາຊິທ້ອນໂຮມກັນໄດ້ຫັ້ນນະ ເຮົາຊິເອົາອະດີດຫັ້ນມາບັ່ນທອນຄວາມກ້າວໜ້າຂອງເຮົາຫັ້ນນະ ມັນກໍບໍ່ໄດ້ດອກ ຂ້ານ້ອຍວ່າເນາະ. ບໍ່ຢາກເອົາອັນນີ້ເພິ່ນອອກຫຼາຍເນາະ ແລ້ວຈັ່ງຄ່ອຍຊິຖ່າຍທອດເພິ່ນ. ຄັນເຮົາຊິເອົາອະດີດນະ ຄວາມບົກຜ່ອງຜ່ານມາຫັ້ນນະ ມາບັ່ນທອນ ທໍ້ແທ້ຫັ້ນນະ ມັນກໍບໍ່ມີປະໂຫຍດຫຍັງ. ສະນັ້ນແຕ່ລະມື້ນະ ເຮົາຕ້ອງກ້າວໜ້າ ແຕ່ລະມື້ເຮົາ give up ເຮົາບໍ່ຕ້ອງຖອຍຫຼັງເນາະ. ແຕ່ລະມື້ເຮົາຕ້ອງເບິ່ງສະພາບການຂອງໂລກ ຂອງປະເທດຊາດບ້ານເມືອງທຸກບ່ອນຂອງເຮົາຢູ່ ແລ້ວເຮົາກໍຕ້ອງ give up ບໍ່ຕ້ອງທໍ້ຖອຍເນາະ. ເຮົາຕ້ອງສັນຫາ ເຮົາຕ້ອງສະແຫວງຫາ ຄົ້ນຄວ້າຫາ ແນວໃດມັນຊິດີຂຶ້ນເນາະ. ຄັນເຮົາຊິຄິດແຕ່ຖອຍຫຼັງຫຼາຍຫັ້ນນະ ມັນກໍເຮັດໃຫ້ບໍ່ໄດ້ຫຍັງດີຂຶ້ນມາເລີຍ ມີແຕ່ຖອຍຫຼັງ ແລ້ວກໍມີການຖອຍຫຼັງຫັ້ນ ບໍ່ຖອຍລ້າ ບັນຫາກໍມານຳຊີ້ເດ້ເນາະ. ບັນຫາບໍ່ໄດ້ແມ່ນບັນຫາດີ ຄັນແມ່ນບັນຫາດີຫັ້ນນະ ເຂົ້າມາມັນຍັງໄຄໄດ໋. ໃນເມື່ອເຮົາອ່ອນແອແລ້ວນະ ບໍ່ວ່າແຕ່ເຮົາຊິຢູ່ປະເທດໃດ ບໍ່ວ່າແຕ່ຄົນຢູ່ປະເທດໃດ ບໍ່ວ່າແຕ່ສັງຄົມໃດ ຄັນເຮົາເປັນຄົນອ່ອນແອ ເປັນສັງຄົມອ່ອນແອແລ້ວນະ ພວກທີ່ເຂົາອຶດເຂົາຫິວ ເຂົາບໍ່ໄດ້ຢຸດຢັ້ງການທີ່ວ່າຕໍ່ສູ້ຂອງເຂົາ. ສະນັ້ນ ເຮົາຄວນເປັນຄົນເຂັ້ມແຂງ ເພື່ອໃຫ້ເຮົາຫັ້ນນະ ເປັນລະບົບຂອງເຮົາ. ເຮົາຢູ່ບ່ອນໃດ ເຮົາຢູ່ອາເມລິກາ ກໍໃຫ້ປະເທດສະຫະລັດອາເມລິການີ້ນະ ຢູ່ໃນລະບົບເຂັ້ມແຂງ ຊ່ວຍເພິ່ນເນາະ. ຄະແນນສຽງ ສຽງດຽວນີ້ນະ ເຮັດໃຫ້ເພິ່ນຊະນະຊີ້ນະເນາະ. ຄັນວ່າເຮົາບໍ່ໄປແລ້ວ ຄະແນນສຽງ ສຽງດຽວຫັ້ນກໍເຮັດໃຫ້ພວກທີ່ວ່າໜຶ່ງຫັ້ນຊະນະຊີ້ນະ. ເຮົາຕ້ອງໄດ້ຄິດເນາະ. ເຮົາຕ້ອງໄດ້ຊ່ວຍກັນພັດທະນາ ຊອກຫາຄວາມທີ່ມັນຈະເລີນໄປກ້າວໜ້າຫັ້ນນະເນາະ ເພື່ອປະເທດເຮົາເນາະ ເພື່ອປະເທດລາວເຮົາແດ່ ແລ້ວກໍເພື່ອປະເທດສະຫະລັດອາເມລິກາແດ່ເນາະ. ຄັນເພິ່ນເຂັ້ມແຂງ ແນ່ນອນເພິ່ນກໍຕ້ອງຊ່ວຍລາວເຮົາເນາະ. ລາວເຮົານີ້ ຊິມີແຕ່ລາວເຮົານີ້ນະ ໄປປົກຄອງປະເທດລາວເຮົານັ້ນບໍ່ໄດ້ ມັນຕ້ອງມີອາເມລິກາໄປຊ່ວຍ. ສະນັ້ນເຮົາຕ້ອງໄດ້ຊັບພອດເພິ່ນເນາະ. ຄັນເຮົາບໍ່ຊ່ວຍເພິ່ນລະ ເພິ່ນກໍບໍ່ຊ່ວຍເຮົາໄດ໋ ເນາະ. ເພິ່ນຕ້ອງໄດ້ເບິ່ງໃດ ເບິ່ງຫາງສຽງຄືກັນ. ຄັນເຮົາບໍ່ໄປຊ່ວຍເພິ່ນນະ ເຮົາມີແຕ່ຢາກໃຫ້ເພິ່ນຊ່ວຍເຮົານີ້ ເຮົາກໍບໍ່ອາຍບໍຫັ້ນນະ. ສະນັ້ນ ເຮົາເປັນຄົນຂີ້ຄ້ານບໍ່ໄດ້ ມັກງ່າຍບໍ່ໄດ້ແລ້ວໃນຍຸກນີ້ນະ. ເຮົາຕ້ອງໄດ້ດຸໄດ້ໝັ່ນ ໄດ້ຂະຫຍັນຂັນແຂງ ໄດ້ເອົາໃຈໃສ່ວຽກບ້ານການເມືອງເນາະ. ເຮົາຕ້ອງໄດ້ເອົາໃຈໃສ່ຄົ້ນຄວ້າຫາແນວທາງທີ່ມັນຖືກຕ້ອງເປັນທຳເນາະ. ອັນນີ້ແມ່ນຂ້ານ້ອຍຄິດເນາະ ບໍ່ຮູ້ວ່າທຸກໆທ່ານຊິຄິດແນວໃດເນາະ. ຫາກວ່າເປັນແນວໃດ ຂ້ານ້ອຍກໍເປັນຜູ້ໜຶ່ງ ເປັນສ່ວນໜຶ່ງ ປະກອບສ່ວນເຂົ້າກັບພວກທ່ານ ບໍ່ວ່າຈະປັດຈຸບັນນີ້ ຫຼືວ່າໃນອະນາຄົດຂ້າງໜ້າເນາະ. ເພາະວ່າຫຍັງ ເຮົາຊອກຫາຄົນດີເຂົ້າມາເຮັດວຽກຮ່ວມກັນເນາະ. ບໍ່ວ່າແຕ່ເລື່ອງໃດເນາະ ເຮົາຕ້ອງໄດ້ຊອກຫາຄົນທີ່ເຂົ້າໃຈເນາະ ເລື່ອງວຽກຊາດຄືກັນ ເລື່ອງການເມືອງ ເລື່ອງບັນຫາຂອງຊາດເຮົາ ຫຼືວ່າຊາດອາເມລິກາ ເຮົາຕ້ອງໄດ້ເຂົ້າໃຈ. ສະນັ້ນ ການທີ່ຊອກຫາຄົນທີ່ເຂົ້າໃຈ ແລະກະຄົນທີ່ສະແຫວງຫາແຕ່ສິ່ງດີໆຫັ້ນນະ ບໍ່ໄດ້ງ່າຍເນາະ ແມ່ນບໍ່ ຫຼືວ່າແນວໃດ? ເພາະວ່າປົກກະຕິແລ້ວຫັ້ນ ເຮົາຫັ້ນນະ ບັນຫາຂອງຊີວິດຂອງຄົນ ບາງເທື່ອນະ ຈຳນວນຫຼວງຫຼາຍກໍບໍ່ຢາກສົນໃຈ ສົນໃຈໃສ່ການທຳມາຫາກິນ ພໍຢູ່ພໍກິນ ແລ້ວກໍຢາກພັກຢາກຜ່ອນຊີ້ນະ. ຄັນບໍ່ເຮັດແທ້ ບໍ່ຕັ້ງໃຈແທ້ ແປວ່າທຸກຄົນກໍຄືກັນເບິດເນາະ. ເຮົາມີເວລາ 24 ຊົ່ວໂມງຄືກັນ ທຸກຄົນມີຊີວິດຄືກັນເນາະ. ທຳມາຫາກິນ ຜູ້ໃດກໍຫາກິນໃສ່ປາກຄືກັນ ແຕ່ວ່າການສະແຫວງຫາເພື່ອສ່ວນລວມນີ້ນະ ມັນຕ້ອງແມ່ນບຸກຄົນທີ່ໃຈໃຫຍ່ແທ້ໆ ແລ້ວກໍຄຶດເພື່ອຜູ້ອື່ນຫັ້ນນະເນາະ. ກໍຢາກຂໍໃຫ້ລາວເຮົາຫັ້ນນະ ມີຫຼາຍແບບນີ້ນະ ແຕ່ວ່າຂໍໃຫ້ຟູອອກມາ ສະແດງຕົນອອກມາ. ຄັນເຮົາບໍ່ສະແດງອອກມາ ເຮົາກໍບໍ່ເຫັນກັນ. ຂ້ານ້ອຍມາຕັ້ງສະຖານີກໍເພື່ອວ່າ ເພື່ອໃຫ້ເຮົາຫັ້ນນະ ມີບ່ອນຄົ້ນຫາກັນ ມີບ່ອນເອີ້ນຫາກັນເນາະ. ອັນນີ້ແມ່ນຂ້ານ້ອຍຄິດແນວນັ້ນ. ຄັນເຮົາບໍ່ເວົ້າຫາກັນ ບໍ່ເອີ້ນຫາກັນ ຕ່າງຄົນຕ່າງມິດຢູ່ ນອນໃຜນອນລາວ ຢູ່ໃຜຢູ່ລາວ ແນວນີ້ ສຸດແລ້ວແຕ່ປະເທດຊາດບ້ານເມືອງຊິເປັນ ສຸດແລ້ວແຕ່ອັນໃດຊິເກີດຂຶ້ນ ລໍໃຫ້ສົງຄາມໂລກຫັ້ນເກີດຂຶ້ນ. ບາງຄົນຫັ້ນນະ ໂອ້ ມັນບໍ່ແມ່ນດອກ ມັນຕ້ອງໄດ້ຊ່ວຍເນາະ ມັນຕ້ອງໄດ້ຊ່ວຍກັນ. ຂ້ານ້ອຍຄິດວ່າແນວນັ້ນ. ແລ້ວກະອີກຢ່າງໜຶ່ງ ເລື່ອງແນວຄິດຂອງຄົນເນາະ ຜູ້ໃດທີ່ວ່າຄິດເຫັນແກ່ຕົວຫັ້ນນະເນາະ ເຫັນບໍ່ ພວກທີ່ວ່າເຮັດຜິດ ເຄີຍເຮັດຜິດ ເຄີຍກະທຳຜິດ ໂດຍທີ່ວ່າຍາມຢາກໄດ້ ຍາມເຫັນແກ່ຕົວ ຍາມຢາກໄດ້ຫັ້ນນະ ບໍ່ຄິດສາບັນຫາເນາະ. ຄືສັງຄົມລາວເຮົາຄືກັນ ຍາມຢາກລື່ນຜູ້ອື່ນ ຍາມຢາກໄດ້ ຍາມຢາກຊິງຜູ້ອື່ນຫັ້ນນະ ບໍ່ຄິດ ຄວາມເປັນທຳອີ່ຫຍັງຫັ້ນນະ ບໍ່ຄິດຢູ່ໃນໃຈ. ສະນັ້ນ ບັນຫາຂອງລາວເຮົາໃນປັດຈຸບັນນີ້ກໍບໍ່ໄດ້ມີຫຍັງຫຼາຍ ກໍບໍ່ໄດ້ມີຫຼາຍຄົນ. ຄັນເຮົາສະຫຼາດນະ ຄັນເຮົາທຸກຄົນເຮົາສະຫຼາດຂຶ້ນຫຼາຍຫັ້ນນະ ເຮົາກໍເບິ່ງຄົນອອກວ່າຜູ້ໃດຫັ້ນມັນເປັນລັກສະນະໃດຫັ້ນນະ ແມ່ນບໍ່? ສະນັ້ນກໍຂໍຂອບໃຈນຳ ຄືຊິແມ່ນທ່ານຜູ້ອາວຸໂສທີ່ໂທມາຈາກຄາລິຟໍເນຍມື້ສວຍນີ້ ເພິ່ນກໍວ່າກຸ່ມຂອງເພິ່ນກໍກຳລັງເບິ່ງ ຕິດຕາມເບິ່ງຢູ່ວ່າພວກທີ່ມັນແປກໆໝູ່ຫັ້ນນະ ເຂົາຊິໄປແບບໃດແທ້ ເຂົາຊິເຮັດແນວໃດແທ້ນະ. ສະນັ້ນ ທັງເບິ່ງແດ່ ແລ້ວເຮົາກໍຕ້ອງຟູຂຶ້ນມາແດ່ເນາະ. ເຮົາຊິເບິ່ງແລ້ວເຮົາກໍມີແຕ່ເບິ່ງຊື່ໆແນວນັ້ນລະ ຈຳພວກແບບນັ້ນຫັ້ນນະ ໂດຍສະເພາະແມ່ນພວກທີ່ວ່າລັດທິຄອມມູນິດນີ້ນະ ຫຼືວ່າລາວແບບລັດທິແນວລາວນີ້ນະ ເຂົາເຈົ້າໃຊ້ການໂຄສະນາຂ່າວສານ ຫຼືວ່າການເວົ້າຢ້ຳໆ ເວົ້າແຕ່ແນວເກົ່າ ເວົ້າແຕ່ທິດສະດີຂີ້ຕົວະຫັ້ນນະ ເວົ້າຢູ່ຕະຫຼອດ ເອົາໄປເອົາມາ ມາຄົນກໍຟັງຢູ່ຕະຫຼອດ ແລ້ວກໍເຊື່ອເດ້ ເອົາໄປເອົາມາ ມາມື້ນີ້ບໍ່ເຊື່ອ ມື້ໜ້າກໍເຊື່ອຊີ້ເດ້ເນາະ. ສະນັ້ນເຂົາຫັ້ນນະ ແມ່ນທິດສະດີທີ່ວ່າຕົວະ ເຖິງວ່າຊິຕົວະ ແຕ່ວ່າເຂົາຫັ້ນເວົ້າຄູ່ມື້ ແລະ ຝ່າຍເຮົາທີ່ວ່ານັກເວົ້າ ແບບທີ່ວ່າບໍ່ມັກເວົ້າຄູ່ມື້ ບໍ່ມັກເວົ້າແຕ່ເລື່ອງອັນນີ້ຫັ້ນ ເກງໃຈກັນຊີ້ນະ ພາກັນລຸ່ມໄປແບບທາງເຂົາເບິດ. ສະນັ້ນ ເຮົາຊິໄດ້ເຫັນໄດ້ວ່າ ປະຊາຊົນລາວສະໄໝລັດຖະບານສອງຝ່າຍຢູ່ນຳກັນຕອນນັ້ນຫັ້ນນະ 1960 ປາຍ 73 ຫັ້ນນະ 75 ຮອດ 75 ລົງໄປຫັ້ນນະ ເຫັນບໍ່? ລັດທິຄອມມູນິດນີ້ນະ ລັດທິແນວລາວທີ່ດຶງເຂົ້າມາຫັ້ນນະ ເອົາໄປເອົາມານະ ເຂົາໄດ້ກຳລັງໃຈປະຊາຊົນລາວ ເພາະວ່າຫຍັງ? ເຂົາເວົ້າໃຫ້ຄົນລາວຫັ້ນເຂົ້າໃຈ. ເອົາໄປເອົາມາພວກບໍ່ມີລະດັບ ບໍ່ມີການສຶກສານີ້ນະ ຟັງແລ້ວກະພອຍໄປຈົນຮອດຄູ່ມື້ນີ້ຫັ້ນກະ ອັນນັ້ນ ນິຍົມຊົມຊອບເຂົາ. ເພາະວ່າຫຍັງ? ມັນເຂົ້າກະດູກແລ້ວ ບາດນີ້ຫັ້ນນະ ມັນເຂົ້າເສັ້ນເລືອດເຂົາແລ້ວເນາະ. ເຮົາຊິເອົາຫຍັງໄປລ້າງ ນອກຈາກຄວາມຈິງ ນອກຈາກຄວາມຈິງ ນອກຈາກເອົາໄປສະແດງໃຫ້ເຂົາເຫັນວ່າເຮົາຕ້ອງປ່ຽນລະບົບການປົກຄອງຫັ້ນ ເຮົາຕ້ອງປ່ຽນລັກສະນະທີ່ວ່າເຂົາເຮັດມາແລ້ວມັນບໍ່ເວີກຫັ້ນ ເພາະວ່າມີແຕ່ທິດສະດີ ທິດສະດີນ້ຳເຕົ້າເປົ່າ ເອົາໄປເອົາມາຫັ້ນກະ ປະຊາຊົນກໍຮູ້ຂຶ້ນມາແລ້ວຄູ່ມື້ນີ້ຫັ້ນນະ ເຂົາກໍເຂົ້າໃຈແລ້ວຊີ້ນະ. ແຕ່ວ່າຈຳນວນຫຼວງຫຼາຍຫັ້ນນະ ກໍຍັງນອນຫຼັບຢູ່ ຍັງບໍ່ເຂົ້າໃຈຊີ້ນະເນາະ. ສະນັ້ນກໍ ເຮົາກໍຕ້ອງໄດ້ອອກມາເວົ້າເນາະ ຊ່ວຍກັນເນາະ ແນວໃດເຮົາຊິຟື້ນຟູຂຶ້ນມາໄດ້ ລະບອບທີ່ວ່າມີປະຊາທິປະໄຕ ລະບອບທີ່ເຮົາຄ້ຳບ້ານຄູນເມືອງຕະຫຼອດມາ ແມ່ນປະເທດ ແມ່ນຜືນແຜ່ນດິນລາວເຮົາຫັ້ນ ແມ່ນມີພະບາດສົມເດັດພະເຈົ້າມະຫາຊີວິດເນາະ. ເລື່ອງນີ້ຫັ້ນເນາະ ຈຳນວນໜຶ່ງຫັ້ນກໍແປວ່າບໍ່ເອົາເນາະ ບໍ່ເອົາ ເວົ້າເລື່ອງນີ້ມາບໍ່ເຂົ້າຫູ. ແຕ່ວ່າຫຍັງ ເຮົາບໍ່ມາຄິດເບິ່ງບໍ ກ່ອນປະເທດລາວເຮົານີ້ນະ ນານາປະເທດເພິ່ນຊິເກງຂານ ເພິ່ນຊິເກງໃຈຫັ້ນນະ ຍ້ອນປະເທດເຮົານີ້ມີພະບາດສົມເດັດພະເຈົ້າມະຫາຊີວິດ ມີເຊື້ອກະສັດເນາະ. ຄັນບໍ່ທໍ່ຫັ້ນນະ ແມ່ນແຕ່ປະຊາຊົນອັນໃດກໍຊິເອົາແຕ່ເວົ້າວ່າປະຊາຊົນນີ້ນະ ປະຊາຊົນນີ້ນະ ມັນບໍ່ໄດ້ມີການສຶກສາເບິດເດ້ ປະຊາຊົນນີ້ນະ. ເພາະວ່າຫຍັງ? ຕະຫຼອດໄລຍະຜ່ານມານີ້ນະ ແມ່ນໝູນໃຊ້ຊື່ປະຊາຊົນຫັ້ນເອົາມານຳໜ້າ ເພື່ອໝູນໃຊ້ຫາສຽງ ເພື່ອໝູນໃຊ້ເອົາມາຫຼິ້ນການເມືອງ. ກ່ອນຊິໃຫ້ປະຊາຊົນເຂົາເຂົ້າໃຈບັນຫາຕ່າງໆຫັ້ນນະ ເຮົາຕ້ອງໄດ້ຮຽນໃຫ້ເຂົາ. ຂ້ານ້ອຍເຊື່ອແນ່ວ່າຕັ້ງແຕ່ໃດມາ ປະຊາຊົນນີ້ບໍ່ເຂົ້າໃຈເລື່ອງການເມືອງເນາະ. ອັນພວກທີ່ເອົາປະຊາຊົນມານຳໜ້າຫັ້ນນະ ແມ່ນພວກທີ່ວ່າ ລະທິດສະດີ ມີແຕ່ທິດສະດີປະຊາຊົນຫັ້ນນະ. ຂ້ານ້ອຍມາເບິ່ງແລ້ວ ຜູ້ຊິເປັນແນວໃດກໍມີປະຊາຊົນຫັ້ນ. ຄັນເຮົາເປັນແນວນັ້ນນະ ຄັນເຮົາຊິວ່າແນວນັ້ນຫັ້ນນະ ປະຊາຊົນມັນກໍຕ້ອງມີຫົວໜ້າ ປະຊາຊົນມັນກໍຕ້ອງມີຜູ້ນຳພາ. ຄັນຄົນຮູ້ຟັງຫັ້ນນະ ບໍ່ແມ່ນວ່າ ໂອ້ຍ ອັນນີ້ກໍປະຊາຊົນ ອັນນັ້ນກໍປະຊາຊົນ ແລ້ວກໍວຸ່ນກັນຄືອັນນະ ໝໍ້ມີຫຍັງຟົດບຸໆໆໆຢູ່ ຟົດສະໜັ່ນຢູ່ ບໍ່ຈັກວ່າແມ່ນຫຍັງ. ເຮົາຕ້ອງໄດ້ໃຫ້ເຂົາເຂົ້າໃຈ ອັນປະຊາຊົນກໍໄດ້ ເຂົ້າໃຈຄວາມຖືກຕ້ອງ ຄວາມບໍ່ຖືກຕ້ອງ ຕ້ອງໄດ້ຮູ້ຈັກຄວາມດີຄວາມຊົ່ວ ຕ້ອງໄດ້ສຶກສາ. ສະນັ້ນ ຄັນຊິໃຫ້ປະຊາຊົນດຳເນີນໝົດສູ່ອັນສູ່ແນວນະ ກໍແປວ່າ ພວກທີ່ມີຄວາມຮູ້ ພວກມີລະດັບການສຶກສາ ເປັນບັນດິດບໍ ມີຫຍັງນີ້ນະ ມັນກໍບໍ່ມີລາຄາຫຍັງຊະວະ ຄັນຊິເອົາແຕ່ປະຊາຊົນຫັ້ນມາເວົ້າຢູ່ເນາະ. ປະຊາຊົນກໍຕ້ອງຮຽນຮູ້ ປະຊາຊົນກໍຕ້ອງມີຜູ້ສູງຜູ້ຕ່ຳ ແມ່ນບໍ່? ປະຊາຊົນກໍຕ້ອງມີຜູ້ຮູ້ໜ້ອຍຮູ້ຫຼາຍ ມັນເປັນໄປແບບນັ້ນ ມັນກໍຕ້ອງເລືອກກັນຂຶ້ນມາ ມັນກໍຈັ່ງຄ່ອຍມີຈອມທັບ ມັນກໍຈັ່ງຄ່ອຍມີຫົວໜ້ານຳພາການຈັດຕັ້ງຕ່າງໆ. ເວົ້າມີຫຍັງກໍເອົາປະຊາຊົນມາອ້າງ ແບບຄືບໍ່ມີປັນຍານີ້ຫັ້ນນະ ຂ້ານ້ອຍຟັງບໍ່ຂຶ້ນເນາະ. ກ່ອນອື່ນເບິດຕ້ອງໄດ້ມີຜູ້ນຳພາ ມີຜູ້ນຳພາທິດທາງ ຊິເຮັດແນວໃດ ເຮົາຕ້ອງໄດ້ມາປຶກສາກັນ ແລ້ວກໍຄ່ອຍເອົາມາປຶກສາກັບປະຊາຊົນວ່າມັນແມ່ນບໍ່ ຫຼືວ່າບໍ່ແມ່ນບໍ່ ເຮົາຄວນເຮັດແນວໃດ. ກໍແມ່ນແນວນັ້ນ ເຮົາກໍຕ້ອງໄດ້ປຶກສາ ແຕ່ວ່າອັນໃດກໍເອົາປະຊາຊົນມານຳໜ້ານີ້ນະ ເຫັນບໍ່? ມັນຕ້ອງໄດ້ມີຜູ້ນຳນະ ຈັ່ງຄ່ອຍມີຜູ້ຕາມ ມີຫົວໜ້າ ແລ້ວກໍມີຜູ້ຕາມ. ວຽກຊາດນີ້ມັນມີທຸກຂະແໜງການ ເຮົາຕ້ອງໄດ້ຊ່ວຍກັນ ເຮົາຕ້ອງໄດ້ພາກັນສະຫຼາດ ສະຫຼາດຕາມຄວາມມັກຂອງແຕ່ລະຄົນເນາະ. ເວົ້າເລື່ອງອັນນ່າ ເລື່ອງປະເທດຊາດບ້ານເມືອງເນາະ ເລື່ອງການຊິເຮັດແນວໃດຊິໃຫ້ປະເທດນັ້ນຫັ້ນນະ ມີຄວາມແຂງແຮງຂຶ້ນ ບໍ່ວ່າຊິດ້ານເສດຖະກິດເນາະ ດ້ານການເມືອງ ດ້ານການທະຫານ ຕ້ອງໄດ້ມີໝົດຊຸແນວເນາະ. ຄືປະເທດສະຫະລັດອາເມລິການີ້ມີໝົດຊຸແນວ. ຄັນຜູ້ນຳພາຫັ້ນນະບໍ່ດີນະ ເຫັນແກ່ຕົວນະ ຜູ້ທີ່ຊິມານຳພາປະຊາຊົນນີ້ນະ ເຫັນແກ່ຕົວ ເປັນຢາກໄດ້ຜົນປະໂຫຍດເຂົ້າຫາຕົວ ໂດຍທີ່ວ່າບໍ່ມີຄວາມຮູ້ ບໍ່ມີປັນຍາຫຍັງຫັ້ນນະ ຫຍຸ້ງຕາຍເນາະ ຫຍຸ້ງຕາຍ ແລ້ວກະບໍ່ໄປຮອດໃສເນາະ. ສະນັ້ນ ຢາກບອກໃຫ້ນັກການເມືອງຫັ້ນ ຕ້ອງເບິ່ງຕົວເອງ ບໍ່ແມ່ນຊິເຫັນແກ່ການຍາດການຊິງ ບໍ່ແມ່ນຊິເຫັນແກ່ ກູບໍ່ຮູ້ຫຍັງສ່ຳນີ້ ກູຮູ້ສ່ຳນີ້ ກູກໍຕ້ອງເປັນໃຫຍ່ຊີ້ນະ ບໍ່ແມ່ນນະ ບໍ່ໄດ້ນະ. ຕ້ອງໄດ້ລົດ ມີຫຍັງ ລົດລາ ລົດວາ ຄາສອກ ມີຫຍັງ ມັນຕ້ອງໄດ້ມີ ຄືນິ້ວມືນີ້ ຜູ້ສູງ ຜູ້ຕ່ຳ ຜູ້ນ້ອຍ ມີຫຍັງຕ້ອງຫຼຸດໆກັນໄປເນາະ. ຜູ້ໃດມີປັນຍາ ມີຄວາມຮູ້ສູງເນາະ ເພິ່ນກໍລື່ນ ເຮົາກໍໃຫ້ເພິ່ນຫັ້ນເປັນຜູ້ອອກໄອເດຍນຳພາເຮົາແມ່ນບໍ່? ແລ້ວເຮົາກໍຫຼຸດຊ່ວຍໆເພິ່ນ ອັນນັ້ນມັນຍັງຄ່ອຍບໍ່ຜິດບໍ່ຖຽງກັນ. ຂ້ານ້ອຍຄິດວ່າ ເຮົາຊິຜິດໄປເຮັດຫຍັງ? ເຮົາຊິຖຽງໄປເຮັດຫຍັງ? ເພາະວ່າອັນນີ້ແມ່ນວຽກສ່ວນລວມນະເນາະ ຄືວ່າບໍ່ເປັນໃຈສ່ວນລວມ ຄືວ່າບໍ່ເປັນໃຈໃຫຍ່ ຄືມາອັນນັ້ນແຕ່ຕົວເອງຜູ້ດຽວເນາະ. ຂ້ານ້ອຍເຫັນສັງຄົມອາເມລິກາລະເພິ່ນບໍ່ເປັນ ອັນເພິ່ນແຂ່ງກັນອັນນີ້ແມ່ນເພິ່ນແຂ່ງກັນ ເອົາຄວາມຈິງອອກມາທັງໝົດເນາະ ທັງສອງພັກເພິ່ນເອົາຄວາມຈິງອອກມາ ຜູ້ໃດເຄີຍເຮັດຫຍັງເອົາມາເວົ້າເນາະ ມັນຍັງຄ່ອຍແມ່ນ ແຂ່ງຄວາມດີ ຜູ້ໃດມີຄວາມຮູ້ສູງເນາະ ຄືທ່ານໂດນັລ ທຣຳນີ້ ເພິ່ນກໍເປັນມະຫາເສດຖີຢູ່ໃນປະເທດສະຫະລັດອາເມລິການີ້ ເພິ່ນເປັນມະຫາເສດຖີເນາະ. ແລ້ວໃນເມື່ອເພິ່ນເປັນມະຫາເສດຖີແລ້ວ ເພິ່ນມີທຸກສິ່ງທຸກຢ່າງ ເຮັດໄດ້ໝົດສູ່ອັນສູ່ແນວແລ້ວ ເພິ່ນມາເບິ່ງສະພາບການຂອງປະເທດສະຫະລັດອາເມລິການີ້ນະ ປະຊາຊົນນີ້ນະ ມັນບໍ່ມີການມີງານ ມັນຊິເດີນໜ້າໄປໄດ້ແນວໃດຄູ່ມື້ນີ້ນະ? ສະນັ້ນເພິ່ນຈຶ່ງໂດດອອກມາ ມາຄັດເລືອກເປັນປະທານນີ້ ຍ້ອນວ່າຢາກມາຊ່ວຍ ບໍ່ແມ່ນຫຍັງດອກ. ເຮືອນເພິ່ນນະງາມກ່ອນຢູ່ໄວເຮົາຫັ້ນເນາະ ບ່ອນເພິ່ນຢູ່ນະ ເຮືອນເພິ່ນນະ ບໍ່ໄດ້ວ່າແມ່ນທຳມະດາ ເພິ່ນບໍ່ໄດ້ທຸກບໍ່ໄດ້ຍາກຫຍັງຫັ້ນນະ. ເຮົາຕ້ອງຮູ້ຄິດເນາະ. ສະນັ້ນນະ ປະຊາຊົນກໍຕ້ອງມີປັນຍາ ມັນຍັງຄ່ອຍບໍ່ສັບສົນ. ສະນັ້ນຄວາມຮູ້ນີ້ນະ ມັນສຳຄັນເນາະ. ຂ້ານ້ອຍຢາກອ່ານອັນນີ້ໃຫ້ຟັງເນາະ ມາອ່ານເບິ່ງແລ້ວນະ ດີໆເນາະ ດີ. ສະໄໝແຕ່ກີ້ຫັ້ນນະ ພະບາດສົມເດັດພະເຈົ້າມະຫາຊີວິດ ແລ້ວກະອັນນະ ຄະນະເພິ່ນ ຄະນະການປົກຄອງມີຫຍັງເພິ່ນຫັ້ນນະ ເພິ່ນໄດ້ຮ່າງຕ່າງໆ ຮ່າງລັດຖະທຳມະນູນມາຫັ້ນນະ ດີເບິດນະ ແຕ່ບໍ່ເອົາໄປປະຕິບັດ ປະຕິບັດບໍ່ໄດ້ ຍ້ອນບໍ່ຊະນະແຜນການຂີ້ຕົວະຂອງແນວລາວ. ແນວລາວແມ່ນພວກຂີ້ຕົວະ ພວກເວົ້າແຕ່ແນວດີໃຫ້ຄົນເຊື່ອ ຄົນເລີຍໄປເຊື່ອພວກແນວລາວພຸ້ນ ມາໂຄ່ນລົ້ມທາງອັນນະ ພະບາດສົມເດັດພະເຈົ້າມະຫາຊີວິດຊີ້ນະ. ສະນັ້ນ ຂ້ານ້ອຍນະບໍ່ໄດ້ເປັນນັກການເມືອງສະໄໝແຕ່ກີ້ ແຕ່ວ່າມາສຶກສາຕາມຂໍ້ມູນກໍເລີຍເຂົ້າໃຈນະ ແລ້ວກໍມາເບິ່ງພາບຕົວຈິງຂອງສັງຄົມປະເທດລາວຫັ້ນນະ ຂອງການດຳລົງຊີວິດ ການປົກຄອງຂອງພວກນັກການເມືອງແນວລາວຮັກຊາດຫັ້ນນະ ແນວລາວອິດສະຫຼະຫັ້ນນະ ມັນ very stupid ນະ ມັນໂງ່ທີ່ສຸດນະ ມັນຍັງວ່າມັນຫັ້ນສະຫຼາດສ່ອງໃສຢູ່ນະ. ຂ້ານ້ອຍຮັບບໍ່ໄດ້ເນາະ ຮັບບໍ່ໄດ້. ຄົນໂງ່ນີ້ນະ ມັນບໍ່ຮູ້ ມັນບໍ່ມີໄອເດຍ ເຫັນບໍ່? ຈຸມມາລີມາອ່ານອັນນະ ເຈ້ຍຢູ່ອັນນະ ຕອນລາວມາອັນນະ ປະຊຸມອັນນະ ຢູ່ອັນນະ ນຳອັນນະ ສະຫະປະຊາຊາດຢູ່ອາເມລິການີ້ຫັ້ນນະ ມັນອ່ານໂຄງການມັນຫັ້ນນະ ຂ້າພະເຈົ້ານະຂຽນເອົາໝົດແຕ່ລະໂຕ ຄວາມເວົ້າຂອງມັນຫັ້ນນະ ແລ້ວມາອ່ານຄືນນະ ອັນມັນອ່ານໄປຫັ້ນນະ ໂຄງການອັນມັນອ່ານທັງໝົດ ອັນເຈ້ຍມັນເອົາມາອ່ານຢູ່ຕ່າງປະເທດນີ້ນະ ມາເບິ່ງແລ້ວບໍ່ມີຄວາມໝາຍຫຍັງ ເວົ້າສັບໄປສັບມາຢູ່ ຄືຈັ່ງວ່າອັນນະ ຄືຄົນເປັນບ້ານີ້ນະ. ອັນນັ້ນຫວາຜູ້ນຳປະເທດ ອັນນັ້ນຫວາ ຄັນເປັນອັນນັ້ນບໍ່ຈຳເປັນຊິອ່ານເຈ້ຍນະ ນັ່ງເວົ້າຄືຂ້ານ້ອຍນີ້ ຂ້ານ້ອຍບໍ່ເຫັນວ່າຊິໄດ້ອ່ານເຈ້ຍ ຄຶດຫຍັງກໍເວົ້າອອກມາດ້ວຍຄວາມຈິງ. ອັນນັ້ນຫັ້ນເອົາມາອ່ານເຈ້ຍ ອ່ານແລ້ວກໍສັບໄປສົນມາ ປີນັ້ນຫັ້ນຄາດຄະເນ ມີແຕ່ຄາດຄະເນ ມີແຕ່ໂຄງການວ່າຊິເຮັດ ແຕ່ວ່າເວົ້າໄວ້ຊື່ໆ ເວົ້າໄປທາງໜ້າ ພາກປະຕິບັດຫັ້ນນະ ບໍ່ຮູ້ເດ້ ເພາະວ່າມີແຕ່ຄວາມເວົ້າລັກສະນະນັ້ນ ສັບໄປສົນມາ ແລ້ວກໍເອົາປີ 1900 ເທົ່າໃດພຸ້ນມາເວົ້າ ເອົາມາອັນນັ້ນຄືນເປັນຜົນງານ ແລ້ວກໍເອົາມາອ້າງໃສ່ອະນາຄົດຊີ້ນະ. ມັນເປັນບ້າວ່າມັນມາປົກຄອງປະເທດຊາດບ້ານເມືອງ ຄືເວົ້າເປັນອັນນັ້ນ ຄືຄົນເປັນບ້ານີ້ ຄືຄົນບໍ່ມີປັນຍາຈັກໜ້ອຍນີ້. ອັນນັ້ນຫວາພວກຜູ້ນຳພວກ ສປປ ລາວ ຈຳເປັນຫຍັງຈັ່ງຄ່ອຍຊິອ່ານແຕ່ເຈ້ຍ? ເປັນຫຍັງຈັ່ງບໍ່ຄິດອອກດ້ວຍປັນຍາເຮົາເອງ? ເປັນຫຍັງເຮົາຈັ່ງຄ່ອຍເປັນຜູ້ນຳປະເທດນະ? ເປັນຫຍັງຈຶ່ງຄ່ອຍບໍ່ສຶກສາເລື່ອງທຳມະຊາດຂອງປະເທດຕົວເອງ? ເປັນຫຍັງຈຶ່ງໄປຂົນເອົາແຕ່ຊາດອື່ນພຸ້ນມາລຸມປຸກບິວດິງຢູ່ປະເທດລາວ ແລ້ວກໍມາເຮັດລົດໄຟໄຟຟ້າບໍ ຫຼືວ່າໄປຊື້ດາວທຽມບໍ? ມັນເປັນບ້າໄປແບບເຮີວັດຖຸປະເທດອື່ນເພິ່ນມີລະ ມັນຫັ້ນນະ ບໍ່ມີ ບໍ່ຮູ້ຫຍັງນະ ມັນຍັງອໍເດີມາໝົດນະ ມັນຍັງໃຫ້ຈີນຫັ້ນມາແລ່ນລົດໄຟ ມາເຮັດທາງລົດໄຟໃສ່ດິນລາວ ຜ່ານດິນລາວຫັ້ນນະ ມັນໄດ້ຫຍັງຄືນມາ ພັດໃຫ້ລາວຫັ້ນເປັນໜີ້ນະ ມັນເປັນບ້າຫວາ ອັນນີ້ນະ ກໍຢາກເວົ້າແນວນັ້ນເນາະ ກໍຂໍອະໄພເນາະ ສັບມັນບໍ່ຄວນເວົ້າ ແຕ່ວ່າຊິໃຫ້ເວົ້າ ພະນະທ່ານຈຸມາລີຊິວ່າ ໂອ້ ມັນຫັ້ນນະ ສົມຄວນໄປນອນຕາຍຢູ່ກົງຂັງພຸ້ນນະ ພວກນີ້ນະ ມັນຊົ່ວແບບນັ້ນ ມັນໂງ່ແບບນັ້ນນະ. ເບິ່ງແມ້ ໂຄງຮ່າງຂອງອັນນະ ໂຄງການສ້າງສັນສັນຕິພາບນະ ໂຄງການສ້າງສັນຕິພາບຢູ່ປະເທດລາວສະໄໝແຕ່ກີ້ ມີເອກະລາດ ຄວາມເປັນກາງ ປະຊາທິປະໄຕ ເອກະພາບ ແລະ ຄວາມວັດທະນາຖາວອນ. ຄັນໄດ້ເອກະລາດແລ້ວ ກໍຕ້ອງມີຄວາມເປັນກາງເນາະ. ຄວາມເປັນກາງນີ້ ບໍ່ແມ່ນວ່າເປັນກາງແລ້ວບໍ່ເຮັດຫຍັງ ບໍ່ແມ່ນດອກ. ອັນພວກນັກການເມືອງຫັ້ນນະ ບໍ່ມີປັນຍາຫັ້ນນະ ເວົ້າຫັ້ນນະ ອັນຄວາມເປັນກາງຫັ້ນນະ ເປັນກາງແປວ່າຜູ້ໃດຊິເຮັດຫຍັງກະຢ່າ ກູນັ່ງເສີຍຢູ່ນີ້ນະ ກູນັ່ງເຝົ້າແຕ່ຂອງຕົວເອງຢູ່ນີ້ນະ ບໍ່ ອັນນັ້ນວ່າເປັນກາງ. ມັນກໍຄືຄົນບໍ່ມີປັນຍານີ້. ຄັນຄົນມີປັນຍານະ ຄັນເປັນກາງນະ ມັນແມ່ນຄືຫຼັກການຂອງພະພຸດທະເຈົ້າຫັ້ນ ມັນກໍແນວໜຶ່ງ. ອັນນີ້ເປັນກາງ ຄັນບັນຫາມານີ້ບໍ່ສົນ ບໍ່ເວົ້າ ຢ່າເຂົາ ອັນນ່າ ຜູ້ໃດຊິເຮັດຫຍັງກະຢ່າເຂົາ ບໍ່ເວົ້າຫຍັງໃຫ້ໃຜ ເປັນກາງ ຊິວ່າອັນນັ້ນວ່າເປັນກາງ ມັນກະກາຍເປັນຄວາມອ່ອນແອ ມັນກະກາຍເປັນແນວໃດກະໄດ້ ເພາະວ່າເຈົ້າບໍ່ເຮັດຫຍັງເດ້. ປະເທດໃດຊິເຮັດຫຍັງໃຫ້ກະຫຶມຢູ່ເປັນກາງ ປະເທດຕົວເອງຊິເຮັດຫຍັງກະຢ່າ ຜູ້ໃດຜິດກັນກະຢ່າ ຜູ້ໃດຖຽງກັນກະຢ່າ ນັ່ງເບິ່ງ ອັນນັ້ນເອີ້ນເປັນກາງຊື່ວ່າ ມັນແມ່ນຫວາ? ກະແປວ່າບໍ່ແມ່ນລູກຜູ້ຊາຍເນາະ ມີຄວາມອັນນັ້ນຢູ່ ແຂງແຮງຢູ່ຕົວເອງ ແຕ່ບໍ່ເອົາມາໃຊ້ ແມ່ນບໍ່? ບໍ່ມີປັນຍາ ແມ່ນບໍ່? ຄັນຊິເປັນກາງແບບນັ່ງເຝົ້າແຕ່ຂອງຕົວເອງຫັ້ນນະ ບໍ່ແມ່ນຫວາ? ເປັນກາງນີ້ມັນຕ້ອງຮູ້ຈັກຄວາມຖືກຕ້ອງນະ ອັນໃດບໍ່ຖືກຕ້ອງຫັ້ນນະ ເຮົາກໍຄວນເປັນຫຼັກຊັ້ນລະວ່າ ອັນນັ້ນເປັນຫຼັກໃຫ້ຄວາມບໍ່ຖືກຕ້ອງ ຫຼື ຄວາມອັນນະ ເຮົາຕ້ອງຮູ້ຜິດຮູ້ຖືກແມ້. ຄັນວ່າເປັນກາງພັດໄປຫາມາກເລນິນພຸ້ນ ໄປຫາສຸພານຸວົງພຸ້ນ ມັນແມ່ນຫວາແບບນັ້ນ? ອັນນັ້ນວ່ານັກການເມືອງ ການເມືອງບໍ່ມີປັນຍາ ການເມືອງບໍ່ມີຄວາມຮູ້ ມີແຕ່ທິດສະດີ ເວົ້າໄປຊື່ໆ ແຕ່ບໍ່ໃຊ້ປັນຍາເຈຍລະໄນແຕ່ລະບັນຫາເນາະ. ໂຄງການສ້າງສັນຕິພາບຂຽນໄວ້ ແຕ່ບໍ່ໄດ້ປະຕິບັດ. ສະນັ້ນ ຢາກນຳເອົາໄປປະຕິບັດໃນອະນາຄົດ. ຄັນບໍ່ພໍ ເຮົາກໍຕື່ມໃສ່ ເຮົາກໍເອົາໂລກເສລີນີ້ເຂົ້າໄປແດ່. ບໍ່ແມ່ນເສລີແບບຄືພວກ ສປປ ລາວ ເຮັດຄູ່ມື້ນີ້. ອັນຄຳວ່າເສລີຫັ້ນນະ ໃຫ້ຄົນໄປຂາຍຕົວແນວນັ້ນຫວາ? ໃຫ້ຄົນບໍ່ມີການມີງານ ເຂົາດີ້ນລົ້ມດີ້ນຕາຍໄປຫາງານ ໄປເປັນຄົນໃຊ້ ໄປເປັນກຳມະກອນຢູ່ປະເທດເພື່ອນບ້ານແນວນັ້ນຫວາ? ອັນນັ້ນວ່າເສລີ ຮະ? ແລ້ວກໍເສລີໃຫ້ແກວເຂົ້າມາຊື່ວ່າ ຮະ? ເປັນຟຣີດອມຂອງແກວຊື່ວ່າ ຮາໂນ້ຍຊື່ວ່າ ພາກັນມາຕັ້ງບາແມ່ຈ້າງຢູ່ນຳຮ້ານອາຫານ ຮ້ານອົບນວດ ຮ້ານເສີມສວຍແນວນັ້ນ ເອີ້ນເສລີຊື່ວ່າ. ອັນນັ້ນແຫຼະ ຄົນບໍ່ມີປັນຍາປົກຄອງນະ ມັນກໍເຮັດໃຫ້ປະເທດຊາດບ້ານເມືອງຫັ້ນນະ ລົ້ມຈົມເປັນຂອງແກວໄປຕິ ແກວເຂົາກໍມາລຸມເອົາຕິປະເທດລາວເຮົານະ. ມັນຄວນຕາຍເບິດແລ້ວ ພວກແນວນັ້ນຫັ້ນນະ ແນວຄິດແນວນັ້ນ ມັນບໍ່ຄວນເປັນຄົນມາປົກຄອງປະເທດລາວແລ້ວ. ມັນຊິໄປຕາຍຢູ່ໃສ ມັນກໍຄວນໄປຮາໂນ້ຍພຸ້ນຊະເນາະ. ກໍແມ່ນຢູ່ ອັນນ່າ ແຜນການພາບພົດພາຍນອກນີ້ ທາງເອເຊຍ ທາງມີຫຍັງ ເພິ່ນຮູ້ຈັກເບິດ ທາງອັນນ່າ ອົງການສິດທິມະນຸດບໍ່ມີຫຍັງ ແຕ່ວ່າພາກປະຕິບັດຕິ ມັນງຽບສ່ຳໃດ ອັນຄວາມຈິງຫັ້ນນະ ບໍ່ໄດ້ມີ ເຫັນບໍ່? ຄືປະທານາທິບໍດີບາຣັກ ໂອບາມາ ໄປຫວ່າງແລ້ວຫັ້ນນະ ທຸງກ່ຽວກັບຄ້ອນຕີໄປໃສເບິດ ເຫັນບໍ່? ຜ່ານມາເດ ບໍ່ຈັກວ່າມີຫຍັງ ຢູ່ແຖວອະນຸສາວະລີຫົນທາງສອງຟາກຫັ້ນນະ ລ້ວນແລ້ວແຕ່ແມ່ນທຸງຂອງຄອມມິວນິດ ຂອງອັນນ່າ ໂຮຈິມິນ ຂອງປະເທດອື່ນ ເຂົາມາປັກເຕັມປະເທດລາວ ຮຽງກັນກັບທຸງກາວົງເດືອນຫັ້ນຢູ່. ອັນນັ້ນຫວາ ປະເທດລາວ ມັນບໍ່ແມ່ນ ໂຮຈິມິນຫັ້ນເດ ມາຕັ້ງຢູ່ຫັ້ນ ແມ່ນຫົວພໍ່ຂອງພວກ ສປປ ລາວຫວາ ເນາະ. ຊິອ່ານໃຫ້ຟັງ ມັນສຳຄັນ ປຶ້ມຫົວນີ້ນະ ເພິ່ນໄດ້ ອັນນ່າ ໄດ້ມໍລະສຸມພວກບັນດາຜູ້ໃຫຍ່ ບັນດາເຈົ້ານາຍ ມໍລະສຸມຄວາມຄິດ ເຮັດເປັນມະຕິ ເຮັດເປັນໂຄງຮ່າງໄວ້ ໂດຍທີ່ວ່າມາລົ້ມທະລາຍຍ້ອນພວກພັກ ສປປ ລາວຫັ້ນ ເຂົາເດີນບໍ່ຖືກທາງ ເຂົາເດີນຜິດທາງ ແຕ່ວ່າເຂົາກໍຍັງລຸຍໜ້າຢູ່ ຫົວຕຳຝາໄປຢູ່ເນາະ. ບໍ່ເຂົ້າໃຈ. ສະນັ້ນກໍມີຫູຟັງເອົາເນາະ ພວກແນວລາວນະ ຫຼືວ່າພວກໃດທີ່ວ່າ ອັນນ່າ ເປັນສາຍໃຊ້ໃຫ້ພວກແນວລາວທີ່ວ່າຍັງມາຂົນຂວາຍເອົາຄົນຢູ່ຕ່າງປະເທດນີ້ຫັ້ນນະ ລົມໄປລົມມານະ ກະຢາກແຊໄປ ແອດໄປທາງທີ່ວ່າ ອັນນ່າ ຜິດປົກກະຕິເນາະ ເຮົາກະເບິ່ງອອກຢູ່ອີ່ຫຼີ ຄືຍາພໍ່ຄຳເພັດເພິ່ນເວົ້າຫັ້ນ ແຕະບໍ່ໄດ້ວ່າຊັ້ນເຖາະ ແປະໜ້ອຍໜຶ່ງກໍແປວ່າ ຍ່ຽວເຂົ້າມາກອດຂາເຮົາໂລດ ຮັດເຮົາໂລດຊັ້ນນະ ມັນຢາກເປັນແນວນັ້ນຊັ້ນນະ ຮ້າຍກວ່າຕົວງູເອົາຊື່ໆ ໂອ້ຍ. ແຕ່ວ່າຂ້ານ້ອຍແມ່ນບໍ່ເປັນແນວນັ້ນໃຫ້ໃຜມາກ່ຽວງ່າຍດອກ. ຂ້ານ້ອຍຊິອ່ານເນາະ ອ່ານໃຫ້ຟັງ. ໂຄງການສ້າງສັນຕິພາບ, ເອກະລາດ, ຄວາມເປັນກາງ, ປະຊາທິປະໄຕ, ເອກະພາບ. ມັນມີສີ່ຂໍ້ນັ້ນແລ້ວ ມັນຍັງຄ່ອຍຊິວັດທະນາຖາວອນເນາະ ແລ້ວຈັ່ງຄ່ອຍມີຄວາມວັດທະນາຖາວອນຂອງພະລາຊະອານາຈັກລາວນະ. ເພິ່ນວ່າໂດຍອີງໃສ່ຈິດໃຈຂອງສັນຍາວຽງຈັນ ເຫັນບໍ່? ໂດຍອີງໃສ່ຈິດໃຈຂອງສັນຍາວຽງຈັນ. ສະນັ້ນ ພວກແນວລາວນີ້ນະ ເຂົາຮູ້ວ່າ ໂຕນີ້ແມ່ນກະແຈລູກດຽວທີ່ວ່າ ຄັນເຮົາຟື້ນຂຶ້ນມານະ ແປວ່າເຂົາມີບັນຫາ ພວກແນວລາວຫັ້ນນະ. ສະນັ້ນ ຄືພວກເຮົານີ້ຟື້ນເອົາສັນຍາ ແລະ ອະນຸສັນຍາຂອງວຽງຈັນຂຶ້ນມານີ້ນະ ສັນຍາວຽງຈັນຂຶ້ນມານີ້ນະ ແປວ່າດີ້ນລົ້ມດີ້ນຕາຍ ຜູ້ຊິ ອັນນ່າ ປ່ວງບ້າໄປແບບໃດກໍມີມາໃສ່ ຄືພວກເຮົາເຮັດວຽກໂຕນີ້ຫັ້ນ ຄືທ່ານ ດຣ. ວິລຽມ ບົວລອຍ ນີ້ນະເນາະ ແລ້ວກໍເພິ່ນຊິເອົາຂຶ້ນຫາສານນີ້ຫັ້ນນະ ເບິ່ງປ່ວງບ້າມາໝົດສູ່ອັນສູ່ແນວເນາະ. ໂດຍອີງໃສ່ຈິດໃຈຂອງສັນຍາວຽງຈັນ, ຈິດໃຈ, ກະດອງໃຈ ຫຼືວ່າສະໝອງຂອງຊາດ ແມ່ນສັນຍາວຽງຈັນຫັ້ນ ທີ່ຊິຟື້ນເອົາປະເທດຊາດບ້ານເມືອງຄືນຫັ້ນນະ ຄັນເຮັດເຖິງໃດ໋. ຄັນເຮັດບໍ່ເຖິງນະ ປະເທດລາວຫັ້ນນະ ມັນຊິເປັນປະເທດຈາມ ມັນຊິເປັນຂອງແກວທັງເບິດຫັ້ນ ເຫັນບໍ່? ສັນຍາວຽງຈັນຫັ້ນນະ ລົງວັນທີ 21 ກຸມພາ 1973 ຫັ້ນນະ ກ່ຽວກັບການຟື້ນຟູສັນຕິພາບ ແລະ ການປະຕິບັດຄວາມຖືກຕ້ອງປອງດອງຊາດຢູ່ໃນລາວ ແລະ ຂອງອະນຸສັນຍາຂອງສັນຍາດັ່ງກ່າວ ໂດຍອີງໃສ່ຈິດໃຈຂອງສັນຍາເຊແນວ ປີ 1962 ກ່ຽວກັບລາວ, ໂດຍອີງໃສ່ສະພາບຄວາມເປັນຈິງຂອງສັງຄົມລາວປັດຈຸບັນນີ້ ຕາມລາຍງານການເມືອງຂອງສະເດັດປະທານ ສະເດັດປະທານວ່າເດ້ ເຈົ້າສຸພານຸວົງ ເພິ່ນໄປເອົາແກວເຂົ້າມາຫັ້ນນະ ທີ່ໄດ້ສະເໜີຕໍ່ກອງປະຊຸມຄະນະມົນຕີຄົບຄະນະສະໄໝສາມັນທີ 1 ວາລະສານ ແມ່ນເພື່ອສ້າງພະລາຊະອານາຈັກລາວໃຫ້ມີສັນຕິພາບ, ເອກະລາດ, ຄວາມເປັນກາງ, ປະຊາທິປະໄຕ, ເອກະພາບ ແລະ ຄວາມວັດທະນາຖາວອນ, ຊຶ່ງສອດຄ່ອງກັບສິດປະໂຫຍດສູງສຸດຂອງປະເທດຊາດ ແລະ ຕອບສະໜອງຄວາມມຸ່ງມາດປາດຖະໜາອັນແຮງກ້າຂອງປະຊາຊົນ, ບັນດາຊົນຊາດຊົນເຜົ່າ ແລະ ພະລາຊະປະສົງອັນສູງສົ່ງຂອງພະບາດສົມເດັດພະເຈົ້າມະຫາຊີວິດ ຄະນະລັດຖະມົນຕີປະສົມການເມືອງແຫ່ງຊາດໃນກອງປະຊຸມສະໄໝສາມັນທີ 1 ວາລະທີ 3 ເມື່ອວັນທີ 10 ພຶດສະພາ ປີ 1974 ແລະ ວາລະທີ 4 ເມື່ອວັນທີ 24 ພຶດສະພາ 1974 ໄດ້ພິຈາລະນາ ແລະ ຜ່ານເປັນເອກະສານຮັບຮອງເອົາໂຄງການສ້າງສັນຕິພາບ, ເອກະລາດ, ຄວາມເປັນກາງ, ປະຊາທິປະໄຕ, ເອກະພາບ ແລະ ຄວາມວັດທະນາຖາວອນ ຂອງພະລາຊະອານາຈັກລາວ ດັ່ງລຸ່ມນີ້ ເພື່ອຈະໃຫ້ລັດຖະບານປະສົມຊົ່ວຄາວແຫ່ງຊາດ ເອົາເປັນແນວທາງດຳເນີນງານຮ່ວມໃຫ້ແກ່ບັນດາອົງການປົກຄອງຂອງລັດ ແລະ ເອົາເປັນທິດທາງແຫ່ງຄວາມບາກບັ່ນພະຍາຍາມຂອງປະຊາຊົນພົນລະເມືອງ, ຂອງກອງທະຫານ ແລະ ຂອງກຳລັງປ້ອງກັນຄວາມສະຫງົບໃນປະເທດເນາະ. ຊິອ່ານໃຫ້ຟັງອີກ, ເຄີຍອ່ານແລ້ວເນາະ, ກະອ່ານອີກເນາະ, ອ່ານເລົ່າໃສ່ເນາະ ໃຫ້ເລົ່າໄດ້ ແລ້ວກະປະຊາຊົນກະຄວນເຂົ້າໃຈ ແລ້ວກະພາກັນເຂັ້ມແຂງຂຶ້ນມາ ເພື່ອເວລານີ້ແມ່ນເຮົາຕໍ່ສູ້ນະ, ເຮົາຍັງບໍ່ໄດ້ປະເທດຊາດບ້ານເມືອງມາປົກຄອງເທື່ອນະ. ເຮົາຕໍ່ສູ້ເອົາຊາດແກ້ວຫັ້ນນະ ໃຫ້ປ່ຽນລະບົບຄອມມິວນິດຫັ້ນນະ ເປັນປະຊາທິປະໄຕຄືນນະ ປະເທດລາວເຮົານັ້ນນະ. ກ່ອນເຮົາຊິໃຫ້ອາເມລິກາໄປຊ່ວຍ, ກ່ອນເຮົາຊິໄປໃຫ້ປະເທດອື່ນໄປຊ່ວຍ, ເຮົາຕ້ອງປ່ຽນໃຫ້ເປັນລະບົບປະຊາທິປະໄຕເໝືອນດັ້ງເດີມ. ດັ້ງເດີມເຮົາມີປະຊາທິປະໄຕນະ, ມັນບໍ່ແມ່ນປະເທດຄອມມິວນິດ, ລັດທິຄອມມິວນິດຄວບຄອງປະເທດລາວຢູ່ແບບນັ້ນນະເນາະ. ໜ້າທີ່ລວມໃນສະພາບການຂອງໂລກໃນປັດຈຸບັນນີ້ ທີ່ກຳລັງຮຸກຮານ ແລະ ກະຫາຍສົງຄາມ ພວມຖືກຂະບວນການຕໍ່ສູ້ຂອງປະຊາຊົນໃນທົ່ວໂລກເພື່ອສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ຄວາມກ້າວໜ້າທາງສັງຄົມ ໂຈມຕີໃຫ້ນັບມື້ຫຼ້າຖອຍໄປ. ການຕໍ່ສູ້ອັນຍືດເຍື້ອຍາວນານ ແລະ ພີລະອາດຫານຂອງປະຊາຊົນລາວເຮົາຕ້ານອິດທິກຳລັງລ່າເມືອງຂຶ້ນຮຸກຮານ ກໍໄດ້ຍາດເອົາໄຊຊະນະອັນຍິ່ງຫຼວງ ແລະ ສະຫງ່າລາສີ. ສັນຍາວຽງຈັນເມື່ອວັນທີ 21 ກຸມພາ 1973 ແລະ ອະນຸສັນຍາເມື່ອວັນທີ 14 ກັນຍາ 1973 ໄດ້ບົ່ງໄວ້ວ່າ ອາເມລິກາ, ໄທ ແລະ ປະເທດອື່ນໆ ຕ້ອງເຄົາລົບນັບຖືບັນດາສິດພື້ນຖານແຫ່ງຊາດອັນສັກກາລະບູຊາທີ່ບໍ່ມີຜູ້ໃດຈະລ່ວງລະເມີດໄດ້ ຄື ເອກະລາດ, ອະທິປະໄຕ, ເອກະພາບ ແລະ ບູລະນະພາບແຫ່ງດິນແດນຂອງພະລາຊະອານາຈັກລາວ. ເປັນຫຍັງຄືມາເວົ້າແຕ່ສອງປະເທດນີ້ເນາະ? ແມ່ນຢູ່ວ່າ ແລະ ອື່ນໆຫັ້ນນະ ຄືບໍ່ເວົ້າອອກມາ? ເພາະວ່າພວກແກວນີ້ນະ ຮາໂນ້ຍນີ້ນະ ມັນໜ້າດ້ານໜ້າມຶນ ມັນຊູຊີ ຄືບໍ່ເວົ້າອອກມາເນາະ? ມັນຄືວ່າບໍ່ຂຽນອອກມາ ຄືວ່າແຕ່ອາເມລິກາກັບໄທ ແລະ ພວກຮາໂນ້ຍຫັ້ນເດ ເຫັນບໍ່? ຍ້ອນຫຍັງ? ຍ້ອນມີສຸພານຸວົງໄປເປັນໄສ້ໃຫ້ໂຮຈິມິນຫັ້ນ ແມ່ນບໍ່? ມັນກໍເລີຍບໍ່ຂຽນໃສ່ ແມ່ນບໍ່? ເວົ້າບໍ່ອອກຫວາ ຫຼືວ່າແນວໃດເນາະ? ຕ່າງປະເທດຕ້ອງຢຸດເຊົາທຸກການແຊກແຊງ, ການຮຸກຮານ ແລະ ການຕິດພັນທຸກຢ່າງທາງດ້ານການທະຫານຢູ່ໃນລາວ. ນີ້ແຫຼະ ຄຳນີ້ແຫຼະ ຂໍ້ນີ້ແຫຼະ ປະໂຫຍກນີ້ແຫຼະ ເຮົາຕ້ອງເອົາໄປຟາດຫົວພວກແກວໂຮຈິມິນຫັ້ນ. ເຮົາຕ້ອງເອົາຂຶ້ນຫາກົດໝາຍ ມັນມີຢູ່ໃນຂໍ້ນີ້ ຢູ່ໃນນີ້ເນາະ. ພວກສັນດານໜ້າດ້ານໜ້າມຶນຫັ້ນນະ ພວກຊູຊີຫັ້ນນະ ພວກອັນນ່າ ມັນຍັງມາເປັນໄສ້ໃຫ້ຢູ່ ທຳລາຍຄົນຢູ່ຕ່າງປະເທດຫັ້ນນະ. ມັນໜ້າດ້ານໜ້າມຶນໜ້າທົນແທ້ໆໄດ໋ ອັນພວກແນວນີ້ນະເນາະ. ມັນຊູຊີ ມັນຕ້ອງຫາເລື່ອງໃສ່ຄົນອື່ນ ມັນຕ້ອງອັນນ່າ ສ້າງປະເດັນຂຶ້ນມາ ຫາເລື່ອງໃສ່ຄົນ ຄົນໃດສະຫຼາດຫັ້ນນະ ມັນກໍຫາເລື່ອງໃສ່ ຄົນໃດດີຫັ້ນນະ ມັນອິດສາບັງບຽດ ມັນຜິດຫູຜິດຕາ ມັນຜິດກະດົງຫົວມັນ ມັນຕ້ອງຫາເລື່ອງໃສ່ໃຫ້ສັງຄົມຫັ້ນນະ ທຳລາຍ ປ່າວຂ່າວ ໂຄສະນາ ເວົ້າຄູ່ມື້ ເພື່ອໃຫ້ຄົນເຊື່ອ ເພື່ອໃຫ້ສັງຄົມຫັ້ນຟັງເລື້ອຍໆ ແລ້ວກໍເຊື່ອ ເພາະວ່າທິດສະດີຫັ້ນນະ ຂີ້ຕົວະ ຫາເລື່ອງໃສ່ຫັ້ນນະ. ເຮົາກໍຊິບໍ່ຮູ້ຈັກວ່າເຮົາຢູ່ຕ່າງປະເທດນີ້ແລ້ວນະ ວ່າອັນນ່າ ການຕໍ່ສູ້ຂອງພວກເຮົານີ້ນະ ມັນແຕ່ລະກຸ່ມຫັ້ນນະ ເບິ່ງບໍ່ອອກຫວາ. ຄັນເບິ່ງບໍ່ອອກ ບໍ່ມີປັນຍາເບິ່ງອອກນະ ພວກເຮົາກໍເປັນຂີ້ຂ້າ ຫຼືວ່າຍັງຊິກັບຄືນໄປນຳຕາມຮອຍຂອງພວກສັນດານແກ້ວນີ້ຢູ່ຫວາ? ຂ້ານ້ອຍທົນບໍ່ໄຫວ ຂ້ານ້ອຍຫັ້ນນະ ຂ້ານ້ອຍບໍ່ອັນນັ້ນນຳໃຜ. ໃຜຊິເຊື່ອລະເຊື່ອ. ເຮົາຕ້ອງເຊື່ອຕົວເຮົາເອງແມ້. ເຮົາຕ້ອງເຊື່ອຕົວເຮົາເອງ ແລ້ວເຮົາກໍຕ້ອງພິຈາລະນາດ້ວຍປັນຍາ ມັນຍັງຄ່ອຍຊິເບິ່ງອອກເນາະ. ຊິອ່ານອີກ, ຕ່າງປະເທດຕ້ອງຢຸດເຊົາທຸກການແຊກແຊງ, ການຮຸກຮານ ແລະ ການຕິດພັນທຸກຢ່າງທາງດ້ານການທະຫານຢູ່ໃນລາວ. ເຫັນບໍ່? ແມ່ນການມີຫຍັງຂຽວລຶ້ມໆຢູ່ປະເທດລາວເຮົາຫັ້ນນະ, ພວກແກວຫັ້ນນະ. ເຫັນບໍ່? ມັນຜິດກົດໝາຍລະເດ້, ຜິດລັດຖະທຳມະນູນຂອງລາວລະເດ້, ຜິດການປົກຄອງຂອງຊາດລາວລະເດ້. ອັນນີ້ແຫຼະ ອັນພວກແນວລາວເຂົາຢ້ານນະ. ອັນເຂົາມາປ່ວງບ້າໃສ່ພວກເຮົາຢູ່ຕ່າງປະເທດນີ້ນະ, ມັນຢ້ານພວກເຮົາຮື້ຟື້ນອັນນີ້ຂຶ້ນມາ, ຂຶ້ນຫາສາກົນ, ຂຶ້ນຫາກົດໝາຍ. ເຂົາອາດຊິເບິ່ງຢູ່ ອັນພວກເຮົາເຮັດ ແລ້ວກໍພາກັນເວົ້າຢູ່ນີ້ຫັ້ນນະ, ມັນກໍສ່ຳວ່າເຂົາກໍເອີ້ນໃຫ້ເຮົາວ່າໝາເຫົ່າຕີນຊ້າງຫັ້ນແຫຼະ, ເພາະວ່າມັນບໍ່ອັນນັ້ນພໍເທົ່າໃດ, ມັນເຮັດໃຫ້ເຂົາປ່ຽນບໍ່ໄດ້. ນອກຈາກເຮົາຮື້ຟື້ນສັນຍາ ແລະ ອະນຸສັນຍານີ້ຂຶ້ນມາຫາສາກົນ ໃຫ້ເຂົາເຈົ້າຫັ້ນໄປພິຈາລະນາຊ່ວຍວ່າລາວເຮົານີ້ຖືກການກືນກິນຂອງແກວ ແບບໜ້າດ້ານໆ ມຶນໆ ຫັ້ນນະເນາະ. ບັນດາຝ່າຍລາວທີ່ກ່ຽວຂ້ອງຕ້ອງຮັບປະກັນໃຫ້ມີການຢຸດຍິງ ແລະ ຢຸດເຊົາທຸກການກະທຳທາງດ້ານການທະຫານທີ່ເປັນປໍລະປັກຕໍ່ກັນ. ເຫັນບໍ່? ຄົນລາວເຮົານີ້ ໂດຍສະເພາະສຳພັດວ່າໄປເປັນໃຈຂອງທາງຝ່າຍແນວລາວເນາະ, ບາງຄົນບາງຂະບວນການກໍມາຫ້າມແຕ່ຝ່າຍໜຶ່ງເນາະ, ປ່ອຍໃຫ້ຝ່າຍໜຶ່ງຫັ້ນເວົ້າທຳລາຍເນາະ, ມັນບໍ່ແຟ. ສະນັ້ນ ຊິມາເຮັດຄືແບບລະບົບເກົ່າຂອງແນວລາວຫັ້ນນະ ບໍ່ເວີກຢູ່ນີ້, ເພາະວ່າອາເມລິກາຫັ້ນເພິ່ນເປັນທຳ. ຜູ້ໃດຊິມາສັບມາສໍ່, ຜູ້ໃດຊິມາວາງແຜນມານຍານະ, ຕໍແຫຼມານຍາຫັ້ນນະ, ໄປຕົວະໃສ່ອາເມລິກາຫັ້ນນະ, ຕົວະໂລດ. ຄັນເຂົາເຊື່ອ ເຂົາອາດຊິເຊື່ອໃນຂັ້ນຕົ້ນ, ແຕ່ເຂົາສືບໄປແລ້ວມັນບໍ່ແມ່ນຄວາມຈິງ, ເຂົາຟາດຄໍບັດນັ້ນມາ. ຕຽມຕົວເຂົ້າຕາລາງໄວ້ ຊິບອກໃຫ້. ທີ່ເປັນປໍລະປັກຕໍ່ກັນ, ຮັບປະກັນບັນດາສິດເສລີພາບປະຊາທິປະໄຕຂອງປະຊາຊົນຢ່າງຄົບຖ້ວນ, ເຮັດໃຫ້ນະຄອນຫຼວງວຽງຈັນ ແລະ ພະລາຊະນະຄອນຫຼວງພະບາງເປັນກາງ, ສ້າງຕັ້ງຄະນະມົນຕີປະສົມການເມືອງແຫ່ງຊາດ ແລະ ລັດຖະບານປະສົມຊົ່ວຄາວແຫ່ງຊາດຊຸດໃໝ່, ຕຽມທຸກເງື່ອນໄຂສະດວກ ເພື່ອການດຳເນີນການເລືອກຕັ້ງທົ່ວໄປຕາມຫຼັກການເສລີພາບ ແລະ ປະຊາທິປະໄຕຢ່າງແທ້ຈິງ. ຢ່າງແທ້ຈິງຫວາ? ຮະ? ຄືວ່າພາກັນໃຫ້ຝ່າຍຂວາຫັ້ນນະ ວາງປືນກອງກະລຶບຮຶບຢູ່ເນາະ. ຊິເອົາໃຫ້ເບິ່ງ ຄືວ່າໄດ້ເຊບໄວ້. ມັນມີແນວຫວາ? ຮະ? ຝ່າຍໜຶ່ງລະຫາເລື່ອງໃສ່ ຄືປັດຈຸບັນນີ້ແຫຼະ. ຝ່າຍໜຶ່ງຫາເລື່ອງໃສ່ ຝ່າຍໜຶ່ງຫັ້ນຖືກຫາເລື່ອງໃຫ້ມິດ, ບໍ່ໃຫ້ເວົ້າ, ບໍ່ໃຫ້ຕອບ, ບໍ່ໃຫ້ໂຕ້, ແມ່ນບໍ່? ແຕ່ວ່າຝ່າຍໜຶ່ງຫັ້ນແຮ່ງເວົ້າຂຶ້ນມາຫຼາຍ. ເອົາເບິ່ງດູ, ກະຊິເບິ່ງໄປອີກ. ຄືວ່າໄດ້ເຊບໄວ້ເນາະ ເວລາເພິ່ນວາງປືນວາງອາວຸດຫັ້ນ ຄືວ່າມີຢູ່. ພາກັນວາງປືນ ແລ້ວກໍພາກັນໝົດອຳນາດ ໄດ້ແລ່ນໜີອອກຈາກປະເທດຊາດບ້ານເມືອງຂອງຕົນ ຍ້ອນຄວາມຂີ້ຕົວະ, ຍ້ອນຄວາມຫຼອກລວງ, ຍ້ອນເຈົ້ານາຍໄປເປັນໄສ້ເສິກ, ຍ້ອນສອງຄົນເພິ່ນຊິງກັນ, ຍາດກັນ, ຍ້ອນສອງຄົນເພິ່ນນຳພາເອົາ ແກວເຂົ້າມາ ໝົດໝຸ່ນເລີຍປະເທດຊາດບ້ານເມືອງ ແລ້ວກໍພາກັນຕາຍ. ຄືມາພາກັນຟ້າວຕາຍໄວແທ້ ຮະ? ຄືບໍ່ເບິ່ງປະເທດຫັ້ນ ວ່າມັນຈິບຫາຍສ່ຳໃດ ຮະ? ເຫັນບໍ່? ຄວາມເຫັນແກ່ຕົວນີ້ນະ ຄິດເບິ່ງແມ້ ອັນເຮົາເຫັນແກ່ຕົວນີ້ນະ ທຸກຄົນ ບາງຄົນນີ້ນະ ເຫັນແກ່ຕົວຫັ້ນນະ ຢາກເປັນໃຫຍ່ຫັ້ນນະ ວ່າຕົວເອງຄິດຖືກຫັ້ນນະ. ຈັກເອົາໄວ້ໃສລະບຸ ເອົາຖິ້ມລະຕິບໍ? ພາບທີ່ວ່າອັນນ່າ ພາກັນວາງອາວຸດ. ເຊບແຕ່ພາບໄວ້ຫຼາຍ ຫຼາຍແທ້ໆ. ນັ້ນແມ່ນເພິ່ນ ຂ້ານ້ອຍເອົາເພິ່ນໄວ້ຫ້ອງພະເນາະ ພະບາດສົມເດັດພະເຈົ້າມະຫາຊີວິດ ອົງມົງກຸດ. ຂ້ານ້ອຍເຮັດແນວນັ້ນ ເອົາໄວ້ຫ້ອງພະ ແລ້ວກໍພະອໍລະຫັນຕ່າງໆ ຢູ່ຫ້ອງພະ ຂ້ານ້ອຍເປັນແບບນັ້ນ. ບໍ່ເຫັນແລ້ວຮູບທະຫານຫັ້ນ ບໍ່ຮູ້ວ່າເອົາໄວ້ໃສ ຢ່າແຫຼະ. ຫຼວງ ເມືອງຫຼວງແຫຼະ. ຫຼວງ ແລະ ສະຫງ່າລາສີ ສັນຍາວຽງຈັນ. ສັນຍາວຽງຈັນເມື່ອວັນທີ 21 ກຸມພາ 1973 ອັນນີ້ສັນຍາ. ແລະ ເອກະພາບຂອງຊາດ. ມັນເປັນທຳມະດາຢູ່ແລ້ວວ່າ ເພື່ອໃຫ້ສັນຍາ ແລະ ອະນຸສັນຍາດັ່ງກ່າວໄດ້ຮັບການປະຕິບັດຢ່າງເດັດຂາດເຖິງຖອງ ແລະ ເພື່ອສ້າງພະລາຊະອານາຈັກລາວໃຫ້ມີສັນຕິພາບ, ເອກະລາດ, ຄວາມເປັນກາງ, ປະຊາທິປະໄຕ, ເອກະພາບ ແລະ ຄວາມວັດທະນະຖາວອນນັ້ນ ປະຊາຊາດລາວເຮົາຍັງຈະຕ້ອງຜ່ານຜ່າອຸປະສັກ ແລະ ຄວາມຫຍຸ້ງຍາກລຳບາກຕ່າງໆນານາ, ເຊິ່ງແມ່ນອິດທິກຳລັງລ່າເມືອງຂຶ້ນຂອງຕ່າງປະເທດ ແລະ ພວກປະຕິການລູກມືຈັກກະພັດຢູ່ພາຍໃນປະເທດໄດ້ ກໍຂຶ້ນຢູ່ໃນດິນແດນລາວເຮົາພຸ້ນນະ ເພິ່ນເວົ້ານະ. ຈັກກະພັດແກວຫັ້ນຕິ ຈັກກະພັດແກວຫັ້ນແຫຼະເນາະ. ເພາະສະນັ້ນ ໜ້າທີ່ອັນຍິ່ງໃຫຍ່ທີ່ຮີບດ່ວນຂອງປະຊາຊົນລາວເຮົາ ທຸກຊົນຊາດຊົນເຜົ່າ ຂອງສະມາຊິກແຫ່ງອົງການປົກຄອງຂອງລັດ ແລະ ຂອງບັນດາກຳລັງການເມືອງ, ຂອງບັນດາຜູ້ຊົງຄຸນນະວຸດທິ, ນັກຮຽນຮູ້ປັນຍາຊົນ, ຂອງພະສົງອົງຄະເຈົ້າ, ຂ້າລາຊະການ, ທະຫານ, ຕຳຫຼວດທີ່ຮັກຊາດ, ຮັກສັນຕິພາບ, ຮັກເອກະລາດ, ຄວາມເປັນກາງ ແລະ ຮັກປະຊາທິປະໄຕ ນັ້ນແມ່ນເພີ່ມທະວີຄວາມສາມັກຄີປວງຊົນທັງຊາດ, ເພີ່ມທະວີຄວາມສາມັກຄີ ແລະ ມິດຕະພາບກັບທຸກປະຊາຊາດໃນໂລກ. ເຫັນບໍ່? ເຮົາຕ້ອງໄດ້ຜູກພັນໄມຕີກັບທຸກໆຊາດໃນໂລກເດ້. ມີແຕ່ຊາດເຮົາຫັ້ນນະໄປບໍ່ລອດເດ້. ເຮົາຕ້ອງໄດ້ໃຫ້ຊາດອື່ນຊ່ວຍເດ້. ຊ່ວຍແບບບໍ່ແມ່ນມີຂໍ້ຜູກມັດ ຄືອາເມລິການີ້ ຄັນເພິ່ນໄປຊ່ວຍຫັ້ນນະ ບໍ່ເປັນຄືແກ້ວໄປຊ່ວຍດອກ. ກ່ອນອື່ນແມ່ນກັບບັນດາປະເທດໃກ້ຄຽງ ອອກແຮງສູ້ຊົນເພື່ອໃຫ້ສັນຍາ ແລະ ອະນຸສັນຍາວຽງຈັນໃນປີ 1973 ໄດ້ຮັບການເຄົາລົບນັບຖື ແລະ ປະຕິບັດຢ່າງຄົບຖ້ວນ, ຕໍ່ສູ້ຢ່າງທົນທານໜຽວແໜ້ນ, ຕ້ານທານ, ຕ້ານລັດທິລ່າເມືອງຂຶ້ນແບບໃໝ່ ພຸ້ນນະ. ແບບໃໝ່ຂອງແກ້ວຮາໂນ້ຍເນາະ ແລະ ຂອງພວກຂັດຂວາງມ້າງເພສັນຕິພາບຫັ້ນນະ ກໍພວກຮາໂນ້ຍເນາະ ພວກອ້ອມຂ້າງປະເທດລາວຫັ້ນແຫຼະເນາະ. ແລະ ຄວາມຖືກຕ້ອງປອງດອງຊາດຢູ່ພາຍໃນປະເທດ ເພື່ອປັບປຸງ ແລະ ປົກປັກຮັກສາສັນຕິພາບໃຫ້ໝັ້ນຄົງເຫິງນານສຳເລັດ ແລະ ປັບປຸງເອກະລາດຂອງຊາດ, ປະຕິບັດບັນດາສິດເສລີພາບປະຊາທິປະໄຕຂອງປະຊາຊົນ, ປະຕິບັດການໄກ່ເກ່ຍກັນ ຈົນກ້າວໄປເຖິງຄວາມຖືກຕ້ອງປອງດອງຊາດ ແລະ ເອກະພາບຂອງຊາດ. ພ້ອມກັນນັ້ນກໍອອກແຮງກໍ່ສ້າງ ແລະ ພັດທະນາເສດຖະກິດ ແລະ ວັດທະນະທຳ, ປົວແປງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ສ້າງພະລາຊະອານາຈັກລາວໃຫ້ມີສັນຕິພາບ, ເອກະລາດ. ເວົ້າແຕ່ອັນເກົ່ານີ້ແຫຼະເນາະ, ແຕ່ວ່າມັນບໍ່ແພ້ອັນນ່າ ຄວາມຂີ້ຕົວະເນາະ, ຄວາມຂີ້ຕົວະຫັ້ນເປັນພະລັງແຮງຫຼາຍເນາະ. ເນາະ ກໍມີແຕ່ນະໂຍບາຍເນາະ, ແຕ່ວ່າບໍ່ອັນນັ້ນ ມັນບໍ່ເວີກ ມັນບໍ່ເວີກ. ໄດ້ປະຕິບັດໃໝ່, ເວລານີ້ແມ່ນເວລາການຕໍ່ສູ້. ອັນນີ້ຫັ້ນກໍແປວ່າເປັນເຈ້ຍຊື່ໆ, ບໍ່ມີຜູ້ນຳເອົາໄປປະຕິບັດ, ບໍ່ໄດ້ມີຫຍັງເນາະ, ບໍ່ໄດ້ມີຫຍັງ. ເປັນເຈ້ຍຊື່ໆ. ເພາະວ່າຫຍັງ? ເວລານີ້ເຮົາຕໍ່ສູ້, ເຮົາເອົານຳຂຶ້ນຫາທາງການກົດໝາຍໄດ້ເນາະ. ເວົ້າເລື່ອງຢູ່ລາວຫັ້ນນະ ເຂົາບໍ່ເອົາໄປນຳໃຊ້, ມັນກໍເປັນເຈ້ຍຊື່ໆ. ແຕ່ວ່າຝ່າຍພະລາຊະອານາຈັກລາວເຮົານີ້ນັບຖື, ທາງນັ້ນເຂົາຢຽບຖິ້ມແລ້ວ, ແຕ່ເຮົາບໍ່ໄດ້ເອັກສະປາຍເນາະ, ເຮົາສາມາດເອົາມາເລີ່ມຕົ້ນໃໝ່ໄດ້ເນາະ. ຊິອ່ານອັນນີ້ໃຫ້ຟັງເນາະ, ເອົາດອກຈຳປາມາໃສ່ ກໍເລີຍວ່າອັນນ່າ ໄປຄົ້ນເຫັນເລື່ອງຂອງອັນນ່າ ຈຳປາເມືອງລາວເນາະ. ຊິອ່ານເລື່ອງຂອງຄຳກອນບໍ? ຄໍແຫບ. ຈຳປາເມືອງລາວ. ຊິອັນນ່າ ຣີຄອດຕ່າງຫາກ.